ສີລາວນີ້. ສັງກະສີລາວ. ບລັອກນີ້ກໍຊິພໍຢູ່ບໍ່ນ້ອງ? 2 ຄູນ 3 ພຸ້ນ. ຫ້ອງນ້ຳນ້ອງຫຼາໃຫຍ່ອະລັງການງານສ້າງ. ມົວປຶ ມົວປຶ ປຶຂອງໝໍ ປຶເຈ້ ປຶເຈ້. ເພາະວ່າຄິດປຶຂອງໝໍ ນ້ອງຂອງໝໍ. ອ້າຍເຄີຍເລີຍ ພໍກິນນ້ຳສົ້ມເດີ. ອ້າຍເຄີຍກິນນ້ຳ M100 ແຂງແຮງ. ເກືອບແມ່ເຖົ້າ. ອໍ ເກືອບແມ່ເຖົ້າບໍ່? ເມື່ອກີ້ນັ່ງຫັ້ນລະ ຈັກປະໄວ້ຫັ້ນລະ ມາ ມາແລ້ວວ່າເດັກນ້ອຍເອົາໄປຖິ້ມຊະ ຍັງແຕ່ເບື້ອງໜຶ່ງ. ອໍ ໄດ້ນອນສອງ. ໄກ່ດຳ ກະດູກດຳຕິເນາະ ດຳໝົດເລີຍ ສີ່. ນ້ອງລາຢູ່ບໍ່? ເວລາຢູ່ບໍ່? ສະບາຍດີ ສະບາຍດີ ນ້ອງປາເດີ ນ້ອງປາດິບໍ່? ສະຫວັດດີ ເວົ້າອີກດູ. ສະບາຍດີ. ຄິດວ່າສະຫວັດດີເນາະ. ສະບາຍດີ. ຜູ້ນີ້ຄືວ່າດຳໝົດ ໜ້າຕາດຳໝົດຊັ້ນນະ. ນ້ອງປາເດີນະ ປາດິນະ. ເບິ່ງພຸ້ນດູ ສະບາຍດີ ຂະໜົມ ນ້ອງຂະໜົມ ນ້ອງຂະໜົມ. ສະບາຍດີພີ່ນ້ອງເນາະ ຕອນນີ້ບ່າວນຶກຢູ່ເຮືອນຂອງນ້ອງຫຼ້າອີກແລ້ວເນາະ ບ້ານກິ້ວແຄມ ເມືອງພຽງ ແຂວງໄຊຍະບູລີເນາະ. ອາຈີ ສະບາຍດີ. ເອົາ ແຈກຂະໜົມເດັກນ້ອຍກ່ອນ ມາ. ອໍ ດຽວໆໆ ແປັບໜຶ່ງເດີ ໃຫ້ຜູ້ນ້ອຍກ່ອນເນາະ ໃຫ້ຜູ້ນ້ອຍກ່ອນ ດຽວໆໆ. ເອົາ ອ້າວ ໂອ້ ຂອບໃຈ ໃສ່ຊົງ ອ້າວ ນ້ອຍ ຈ້ະ ຢູ່ເຮືອນໄດ້ບໍ່? ຮະ? ເດີ ຂະໜົມອັນນີ້ແຈກເດັກນ້ອຍ. ຂອງນ້ອງຫຼ້າ ເອົາ ນ້ອງຫຼ້າ ອ້າວ ກິນດິນເດີ. ດຽວໄປເບິ່ງ ຮະ ໄດ້ແລ້ວບໍ່ປາດາ? ໃຫ້ແມ່ເຖົ້າກິນດິນແດ່ ແມ່ເຖົ້າເດີ ແມ່ເຖົ້າເດີ. ເຖົ້າເດີ ແມ່ເຖົ້າຊົງຮົງເດີ. ເຈົ້າ ອ້າຍມາທາງນີ້ແປັບໜຶ່ງກ່ອນ. ໂອ້ຍ ນ້ອງຫຼ້າກໍບໍ່ທ່ວງເດ້ ໄມ້ຢູ່ນີ້. ເບິ່ງຫ້ອງນ້ຳນ້ອງຫຼ້າກ່ອນ ຫ້ອງນ້ຳນ້ອງຫຼ້າ ແລ້ວລະບໍ່? ຮອດໃສລະ? ໂອ້ ໂມງແລ້ວເດ້. ລືມ. ນ້ອງຄຳນ້ອຍໄປໃສແລ້ວ? ຄຳນ້ອຍ ຈັກໄປໃສລະເຫີ. ອໍ ສະບາຍດີ ສະບາຍດີອ້າຍ ສະບາຍດີພໍ່. ໂດຍ ໂອ້ ຊິແລ້ວແລ້ວເນາະ ມຸງແລ້ວເດ້. ສັງກະສີບໍ່ພໍບໍ່? ແມ່ນແລ້ວເນາະ 2 ຄູນ 3 ເດ້ເນາະ. ທຳອິດຄິດວ່າ 2 ຄູນ 2 ເດ້ ກໍເລີຍເອົາມາພໍດີເລີຍວ່າຊັ້ນ ແຕ່ບໍ່ພໍຊ້ຳເນາະ. ເອົາເບື້ອງນັ້ນມັນຄືວ່ານັ້ນຢູ່ ບໍ່ໄດ້ແປງກັນເນາະ. ໂອ້ ຍັງຕື່ມສອງແຜ່ນພຸ້ນເນາະ. ສອງແຜ່ນ ແຜ່ນປາຍ ແຜ່ນປາຍເນາະ ສອງແຜ່ນພຸ້ນແຫຼະນີ້ນະ ຮອດພີ້ ສອງແຜ່ນພຸ້ນແຫຼະນີ້. ອໍ 70 ພັນ 140,000 ສອງແຜ່ນເນາະ. ໂອ້ ຍັງບໍ່ພໍສັງກະສີພີ່ນ້ອງເນາະ. ເອົາເຮັດອັນໃດມັນມີກໍເຮັດໄປກ່ອນເນາະ. ອັນໃດທີ່ຍັງບໍ່ທັນມີແທ້ກໍປະໄວ້ກ່ອນ. ຄ່ອຍເປັນຄ່ອຍໄປ. ອໍ ໂທ້ໆ ອັນນີ້ຍັງບໍ່ໄດ້ເຈາະເທື່ອເນາະ. ຕໍ່ໄປໃສ່ລະ ຕອກມາ. ຕໍ່ແລ້ວກໍໃສ່ບ່ອນນີ້ນະ ໃສ່ບ່ອນນີ້ນະ. ໄມ້ ເອົາໄມ້ໄປ ແປະນັ້ນຕິ ສັງກະສີອ່ອນໆ ແລ້ວມັນ ແມ່ນ ສັງກະສີລາວນີ້ ສັງກະສີລາວ. ໂອ້ ເຮືອນຄົວນ້ອງລານີ້ຈັກປີແລ້ວ? ແຂງແຮງດີເນາະ. ແມ່ນ ຫຼາຍປີແລ້ວ ຫຍ້າໂຕນີ້. ຕົກໃຈໝົດ ຄິດວ່າແມ່ນງູເດ້. ບໍ່ ອັນຈັບຄັນຮົ່ມຫັ້ນນະ ມັນມີຕໍ່ເອົານະ. ແມ່ນບໍ່? ເອີ ຄືງູເດ້. ໂອ້ຍເນາະ ຄືເນາະ ຄືເນາະ ແມ່ນ ແມ່ນ ມາຈາກຄັນຮົ່ມ ຄັນຮົ່ມຫັ້ນເນາະ ອັນ ຕົວສີດຳ ຈັບຫັ້ນນະ. ອໍ ມັນເປັນລາຍໆເດ້ເນາະ. ແມ່ນ. ດຽວເບິ່ງ ອັນນີ້ມັນແຕກ ມັນແຄ່ແຕກຈັ່ງຊີ້ໆ ມັນບໍ່ແຕກ. ມາເປັນນັ້ນຕິ ນີ້ກໍບໍ່ເປັນ. ບລັອກນີ້ກໍຊິພໍຢູ່ບໍ່ນ້ອງ? 2 ຄູນ 3 ພຸ້ນ. ຫ້ອງນ້ຳນ້ອງລາໃຫຍ່ອະລັງການງານສ້າງແຮງພີ່ນ້ອງ ໃຫຍ່ຄັກອີ່ຫຼີ. ບັດນີ້ຫ້ອງນ້ຳຍັງແຂງແຮງກວ່າເຮືອນຄົວເດ້ບັດນີ້. ແມ່ນ ເຮືອນຄົວ. ເຮືອນຄົວບໍ່ແມ່ນປູນຕິ? ບໍ່. ໄມ້ທຳມະດາເນາະ. ແມ່ນ ໃຫ້ເປັນໄມ້. ບ່ອນຕີນ້ອງລາຕີນີ້. ແມ່ນ ແມ່ນ ອັນເກົ່າໆແລ້ວ. ອັນເກົ່າແລ້ວເນາະ. ແມ່ນ. ຕັ້ງແຕ່ສະໄໝພໍ່ເປັນບ່າວຕິເນາະ. ຈັກປີແລ້ວນີ້? ເກົ່າ ຈັກຂອງເກົ່າ ຕະກີ້ອັນແມ່ຕາຍແລ້ວເຂົາມາເຮັດຢູ່ພີ້ ແລ້ວເຂົາເອົາໄປ. ໂອ້ ໂອ້ ເຂົາລືມເອົາກັບບ້ານເນາະ. ໂອ້ ຍັງບໍ່ໄດ້ເຈາະອັນນັ້ນເທື່ອ. ລ້ານຖາມໜ້ອຍໜຶ່ງວ່າ ຄອນຕີອັນດາມເຫຼັກຢູ່ໃສ? ຊິແມ່ນຂອງລ້ານ ຮູ້ແມ່ນຂອງໃຜ. ຂອງພີ່ນ້ອງເຮົານີ້ເນາະ. ອັນນີ້ເອົາຫ້ອງ ມວຍຊໍ ມວຍຊໍ ຈິມວຍ ຈິມວຍຊໍ ກໍບໍ່ມວຍຊໍນະ ຈິມວຍຊໍ ຈິມວຍຊໍ ບໍ່ມີເລີຍ. ມົວປຶ ມົວປຶ ປຶຂອງໝໍ ປຶເຈ້ ປຶເຈ້ ເພາະວ່າຄິດປຶຂອງໝໍເນາະ ຂອງໝໍ. ສາທຸ ປຶຂອງໝໍນະ. ປຶເຈ້. ບໍ່ມີແຮງແລ້ວກໍນອນພັກຜ່ອນກ່ອນນະ ນອນພັກຜ່ອນຢູ່ເຮືອນກ່ອນ. ພໍນ້ອງລາວ່ານອນຢູ່ຫ້ອງໝໍບໍ່ວ່າຊັ້ນ. ເບິ່ງໃນຊ່າງເພິ່ນເຮັດເກັ່ງຂະໜາດ. ມັດເອົາຊະແລ້ວເນາະ. ມັດເອົາ ມັດເອົາບໍ່? ອັນນີ້ແມ່ນອ້າຍເຂີຍຂອງນ້ອງລາ. ແມ່ນ. ເກັ່ງຂະໜາດເນາະ ເຮັດຜູ້ດຽວເລີຍ. ເນາະ ເນາະ. ນ້ອງລາ ຢູ່ຮ້ານນີ້ເຂົາຂາຍນ້ຳເອັມຮ້ອຍບໍ່? ຂາຍ. ໄປຊື້ອ້າຍໄປໜຶ່ງໄປ. ໂດຍ. ໃຫ້ອ້າຍເຂີຍເດີ. ໂດຍ. ເອັມຮ້ອຍເທົ່າໃດ? ປອງລະ 15. 15 ຕິບໍ່? ແມ່ນ. ເອົາມາປອງໜຶ່ງໃຫ້. ໂດຍ. ຄັນມັນເຫຼືອແລ້ວຊື້ນ້ຳສົ້ມກ່ອງນ້ອຍຫັ້ນເດີ ດີໂດ້ຫັ້ນນະ ໃຫ້ພໍ່. ບໍ່ເຕັມງ່າຍໃດເນາະ ແປດທໍ່ແປດປອກ ເຕັມກໍບໍ່ຢ້ານດອກ. ເຮືອນຢູ່ແຄມທາງລົດໃຫຍ່ ດູດລົດດູດສ້ວມມາງ່າຍ. ເບິ່ງ ມີຈັກຄອບຄົວ ຫ້າຄອບຄົວໃຊ້ຢູ່ນີ້ເດ້ເນາະ ພໍ່ເນາະ ພໍ່ນ້ອງລະ ພໍ່ ຫ້າຄອບຄົວມາໃຊ້ຫ້ອງນ້ຳດຽວນີ້ເນາະ ຫ້າຄອບຄົວເນາະ. ຄັນວ່າໃຊ້ຕົວນີ້ນີ້ ມັນຫ້າ ຈະແມ່ນສອງຄອບຄົວ ຍັງຕົວເກົ່ານີ້. ອໍ ໃຊ້ຕົວເກົ່າເດ້. ອໍ ໃຫ້ ໃຊ້ຕົວເກົ່າເດ້ ແປງຕົວເກົ່າຫັ້ນ. ອໍ ແປງຕົວເກົ່າ. ອຸ້ຍ ນ້ອງລາເອົາໄມ້ໄປ. ຈະແມ່ນຕົວເກົ່າຫັ້ນແດ່ ກໍໃຊ້ຕົວນີ້ແດ່. ມັນຮຸ່ງຈັກຄິດອ່ະ ໄດ້ຍິນສຽງນ້ອງລານຳແດ່. ປິດໄວ້ກ່ອນ. ອ້າຍເຄີຍເລີຍ. ພໍ່ກິນນ້ຳສົ້ມເດີ. ອ້າຍເຄີຍກິນນ້ຳເອັມຮ້ອຍ ແຂງແຮງ. ໂດຍ ກິນນ້ຳແຂງແຮງ. ເຫຼືອ 2000 2000 ນ້ອງຫຼ້າເອົາຊື້ຂະໜົມກິນ. ໂອ້ຍ ຂອບໃຈ. ຄຳນ້ອຍໄປຍັງເກາະ? ເລີກໂຮງຮຽນແລ້ວບໍ່? ເລີກແລ້ວ ໄປຫຼິ້ນແລ້ວຕິ. ນ້ອງຫຼ້າເອົາໄມ້ໄດ້ໄປມື້ກີ້ ໄດ້ຍິນສຽງນ້ອງຫຼ້າເນາະ ເວົ້ານຳແມ່ຄ້າເອົາເນາະ. ໂອ້ ວ່າງກ່ອນ ປິດໄວ້ກ່ອນເດ້ມື້ກີ້. ນ້ອງຫຼ້າລືມ. ເຮົາກໍໄດ້ ຄ່າຈ້າງອ້າຍເຂີຍນ້ອງຫຼ້ານີ້ແມ່ນ 2 ລ້ານກີບເນາະ. ແມ່ນ 2 ລ້ານກີບ 3000 ບາດ ຮ້ອຍແປດ ບໍ່ແມ່ນນະ ປະມານແປດ ມັນ 90 ຫຼຽນນີ້ແຫຼະ. ຖ້າເປັນເງິນໂດລາ ເປັນເງິນບາດກໍ 3000 ບາດ ເປັນເງິນກີບກໍ 2 ລ້ານກີບ. ຈ້າງອ້າຍເຂີຍເນາະ. ໂດຍ. ນ້ອງຫຼ້າເລີກໂຮງຮຽນແລ້ວເຮັດຫຍັງມື້ກີ້? ຊໍກໍໄດ້ ເລີກຮຽນນະ ນ້ອງຫຼ້າໄປຕັກນ້ຳ. ໄປຕັກນ້ຳ. ໂດຍ. ໄປເອົານ້ຳມື້ກີ້ລືມ. ແມ່ນ. ແມ່ນກໍ ຫຍັບມາໝໍ້ນີ້ ໄມ້ ສະບາຍດີ. ອັນນີ້ນ້ອງຊາຍບໍ່? ຫຼານ? ບໍ່ ອັນນີ້ແມ່ນລູກເຂົາ ປາລິນນີ້. ລູກເຂົາບໍ່? ໂດຍ. ຈອ ຕົວໄປເຈີ ຕົວໄປເຈີ. ໄປເອົານ້ຳນະ. ໄປເອົານ້ຳບໍ່? ມາ ຮະ? ນີ້ຄຳນ້ອຍ ຄຳນ້ອຍ. ແມ່ນຫຍັງ? ໄປໂຮງຮຽນບໍ່ມື້ນີ້ນະ? ຮະ? ໄປໂຮງຮຽນບໍ່? ເປັນຫຍັງມື້ນີ້ຄືຫຼໍ່ແທ້? ວ້າເຊີ ບໍ່ໜາວນີ້ ຄືວ່ານຸ່ງຊົງເສື້ອບາງໆ ສັ້ນໆ. ບໍ່ນອນນະ. ຈິໂນ ຈິໂນ ຈິໂນ. ໜາວຢູ່. ຈິໂນຂະໜົມ. ເມື່ອກີ້ອ້າຍຢອກອັນອາປົງ ມີຜູ້ໃຫຍ່ໃຈບຸນເພິ່ນຝາກຂອງໃຫ້ ເອົາບໍ່? ແຕ່ອ້າຍຍັງບໍ່ບອກເທື່ອວ່າແມ່ນຫຍັງຫັ້ນນະ. ເອົາ ລະເບີດ ນອນຫົວ ລະເບີດ ເອົາບໍ່ ລະເບີດ? ເອົາ ນ້ອງປະດິປະດາກໍກິນເບິດແລ້ວ ແຕ່ນ້ອງບໍ່ໄດ້ເທື່ອ. ເມື່ອກີ້ໄປຫານ້ອງປາຍົງກັບອາປົງ. ພໍ່ແມ່ກໍບໍ່ຢູ່ ພໍ່ແມ່ໄປຫາຮັບຈ້າງ ຮັບຈ້າງ. ແມ່ນ ໄປເອົາຄິງນຳເຂົາ. ແມ່ນ. ນ້ອງດວງໃຈ ນ້ອງເກຍໄປນອນນຳຕິ. ແມ່ນບໍ່? ເອົາໄປ ໄປຕອນຄ່ຳແລ້ວໄປນອນນຳ ແລ້ວເຊົ້າຂຶ້ນຈະລຸກມາໄປໂຮງຮຽນ. ເອົາ ເກຍ ເອົາ ຫຍັງກໍ ປະດາ. ແມ່ເຖົ້າວ່າຫຍັງ? ເກືອບແມ່ເຖົ້າ. ອໍ ເກືອບແມ່ເຖົ້າບໍ່? ເມື່ອກີ້ນັ່ງຫັ້ນເຮົາຈັກປະໄວ້ຫັ້ນເຮົາມາ ມາ ຫຼືວ່າເດັກນ້ອຍເອົາໄປຖິ້ມຢູ່ໃສ ຍັງແຕ່ເບື້ອງໜຶ່ງ. ອໍ ເດັກນ້ອຍຊອກໆຢູ່ໃສກໍບໍ່ເຫັນ. ນ້ອງຫຼ້າ ຍ່າງມາ ໃຫ້ປະມານນີ້. ໂອ້ ແບ່ງກັນກິນ. ໂອ້ ໂອ້ຍ ແບ່ງກັນ ເອົາ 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 ເອົາ. ໂອ້ ມັນກິນ ກິນ. ໃຫ້ຊິກໄດ້ບໍ່? ໃຫ້ຊິກໄດ້ບໍ່? ກີ່ໄດ້ອົດເຈົ້າໜ້ອຍ. ມືອ້າຍກໍເປື້ອນໜ້ອຍໜຶ່ງເດີ. ກີ່ຈ້າງ. ວ້າຍ ບໍ່ແມ່ນໃຫ້ເຈົ້າ ແມ່ນໃຫ້ເຈົ້າເທື່ອ. ເອົາ ຈັບ ກິນເລີຍ. ອູ້ ປະດິດປະດາ ຄືກິນແບບນັ້ນຊັ້ນນະ. ຈົກເອົາ ຈົກເອົາເລີຍເນາະ ເພິ່ນນະ. ເດີ ເອົານັ້ນນະ. ອັນນັ້ນກິນໝົດແລ້ວເນາະ. ໂອ້ຍ ຜູ້ນີ້ນະວ່າບໍ່ແຊບ ບໍ່ແຊບ ແຕ່ຄຳໃຫຍ່ໆ ມື້ນັ້ນເນາະ ກິນເຂົ້ານຳເອື້ອຍປາຍົງນະ. ກິນເຂົ້າແຊບບໍ່? ບໍ່ແຊບ. ໂອ້ຍ ຄຳໃຫຍ່ຂະໜາດ. ໄປ ນ້ອງລາໄປຢູ່ພຸ້ນເດີ. ໂດຍ. ອ້າຍໄພຝາກເງິນໃຫ້ນ້ອງ 500 ບາດ. ໂດຍ. ໄປ ນ້ອງ. ອ້າຍໄພ ຜູ້ທີ່ເຄີຍຝາກໃຫ້ນ້ອງຫັ້ນແຫຼະ. ທາງນີ້ບໍ່? 330,000 ໂດລາ ບໍ່ແມ່ນ 30,000 ກີບ. ອັນ 3,000 ໂດລານີ້ໄດ້ຈັກລ້ານ ນ້ອງວ່າ? ບໍ່ຮູ້ 60 ປາຍລ້ານ 60 ເກືອບ 70 ລ້ານ ແມ່ນ. ໂອ້ ຫຼາຍ ຫຼາຍເນາະ. ແມ່ນ. 330,000 ເງິນຂອງຜູ້ໃຫຍ່ໃຈດີເພິ່ນຢູ່ທາງຝັ່ງໄທ ຊື່ວ່າອ້າຍໄພ ຜູ້ທີ່ເຄີຍຝາກໃຫ້ນ້ອງມື້ວານກ່ອນ. ໂດຍ. ມາຝາກມາອີກຫັ້ນນະ. ໂດຍ ຂອບໃຈອ້າຍໄພເດີ. ໂດຍ ອວຍພອນອ້າຍໄພເພິ່ນແດ່. ນ້ອງຫຼ້າຂໍອວຍພອນໃຫ້ອ້າຍໄພຢູ່ດີມີສຸກ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ລ່ຳໆລວຍໆເດີ. ໂດຍ ສາທຸ ສາທຸ ຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນເດີເນາະ. ຈັກໜ້ອຍນີ້ກໍຊິຫານ້ອງຫຼ້າອີກແລ້ວ. ເປັນຫຍັງ? ໄປຫາແມ່ເຖົ້າ ເພິ່ນຝາກເງິນໃຫ້ແມ່ເຖົ້າເດ້ ເພິ່ນ ໄປໄດ້ ບໍ່ເປັນຫຍັງ. ບໍ່ຮູ້ວ່າຊິທັນຢູ່ບໍ່ເນາະ ຄ່ຳ ຕອນນີ້ເນາະ. ຈັກໜ້ອຍ ຈັກໜ້ອຍກ່ອນ ເບິ່ງກ່ອນ ຕື່ມ 5 ນາທີ. ຊິເຮັດຫຍັງກິນມື້ແລງນະ ນ້ອງຫຼ້າ? ນ້ອງຫຼ້ານະ ຜັກກາດ. ຜັກກາດ. ໂດຍ ແກງຜັກກາດ ຂົ້ວຜັກກາດບໍ່? ໂດຍ. ອໍ ຊິໄດ້ຜັກກາດມາ. ຊື້ຜັກກາດບໍ່? ແມ່ນ. ຊື້ຢູ່ ຕະຫຼາດ. ຕະຫຼາດ. ແມ່ນ. ໂອ້ຍ ຍັງກໍຕຸດໆກົ້ນນະຢູ່. ເຂົ້າແປ້ງເມົາແມ່ນບໍ່? ມື້ນັ້ນລາວ ເຮົາຍົກເນາະ ມື້ນັ້ນນະ ມັນ ຂາມັນລົ້ມລົງ. ແມ່ ພໍ່ເລີຍແປ້ງ ມັນລົ້ມເດ້ເນາະ. ແມ່ນ. ພໍ່ແປ້ງບໍ່? ແມ່. ແມ່ບໍ່? ແມ່ນ ນີ້ພໍ່ລາວໄປເຮັດວຽກຢູ່ນີ້ແລ້ວແມ່ແປ້ງ. ໂອ້ ແມ່ແປ້ງອັນນີ້ກໍໄດ້ບໍ່? ເປັນບໍ່? ໂອ້ ເກັ່ງແທ້. ເປັນ. ໂອ້ ອັນນີ້ກໍຕຽງນອນແຫຼະເນາະ ຄືວ່າປະໄວ້ນີ້ຊັ້ນນະ. ຕຽງນອນຕົວນີ້ແຫຼະ ເພາະວ່າຢູ່ຫັ້ນມັນກໍຕິດກັນ ບໍ່ມີບ່ອນນອນດອກ ແບບນອນກັນແຕ່ລະ ຕົວນີ້ເຫຼືອ ແລ້ວເອົາມາປະໄວ້ຢູ່ນອກ ໃຫ້ເດັກນ້ອຍໄດ້ນັ່ງຫຼິ້ນເອົາ. ວ່າຊິເອົາອອກໄປແລ້ວຍັງບໍ່ໄດ້ອອກໄປເທື່ອ. ເປັດໜ້າຮັກເນາະ ອັນນີ້ເປັດນ້ອງຫຼ້າແມ່ນບໍ່? ແມ່ນ ຕົວໃຫຍ່ແລ້ວ ຈັກເສຍໝົດແລ້ວລະ ເອົາຕົວນ້ອຍນີ້ມາລ້ຽງເອົາ. ເອົ້າ ເນາະ ນ້ອງຄຳນ້ອຍຄືວ່າເອົາອັນນັ້ນເໜັບໃສ່ອັນນັ້ນ ຫຍັງ? ໃສ່ເຮືອນນະ. ຟັນຫາຍ ຟັນບໍ່ດີ. ຟັນບໍ່ດີກໍໃສ່ນັ້ນເນາະ. ແມ່ນ. ອໍ ຟັນແນວໃດນະ? ຈັກເອີຍ ເພິ່ນຟັນບໍ່ດີແລ້ວ ເພິ່ນບອກວ່າໃຫ້ເຊົາຕົວນີ້ ເຊົາໃຫ້ມັນ ໂອ້ ຟັນຫາຍ. ແມ່ນ ຟັນຫຼາຍ. ບໍ່ແມ່ນນ້ອງມາຢາມບໍ່? ນ້ອງອັນນັ້ນຊວນນະ. ຈັກ ຍ່າເນາະ. ໂດຍ. ຄຳນ້ອຍ ແມ່ໄປຫຍັງມາ ແມ່ຄຳນ້ອຍມື້ກີ້? ແມ່ຄຳນ້ອຍນະ ໄປຊ່ວຍເອື້ອຍເພິ່ນ ຊ່ວຍ ຖາງຫຍ້າຢາງ. ແລ້ວພໍ່ໄດ້ມາແລ້ວບໍ່ ພໍ່ຄຳນ້ອຍນະ? ບໍ່ ບໍ່ມາເທື່ອ ໄປດົນໆ ແລ້ວຄ່ອຍມາເບິ່ງເທື່ອໜຶ່ງ. ປະມານ 2 ອາທິດເທື່ອໜຶ່ງ ວ່າງຄືນໜຶ່ງແລ້ວຄ່ອຍມາເບິ່ງເຮືອນ. ອໍ ອ້າຍເຄີຍຕ້ອງເຮັດວຽກຢູ່ໄຊຍະພຸ້ນເນາະ? ແມ່ນ ຢູ່ໄຊຍະ. ເພິ່ນຢູ່ບ້ານລ່ອງປ້ອນບໍ່? ຈັກ ຢູ່ບ້ານ ເຫັນເຂົາເຮັດສວນໝາກຖົ່ວ ເຮັດອັນນັ້ນຢູ່ ເຂົາເຮັດຢູ່ນາແມ່ນບໍ່? ແມ່ນ ຢູ່ນາ. ສວນໝາກ ເພິ່ນເຮັດຢູ່ນີ້ ແລ້ວກໍເຮັດຢູ່ເມືອງພຽງເດ້. ໝູ່ ເຮັດສອງບ່ອນ. ນ້ຳບາດານນ້ອງບໍ່ອອກບໍ່? ອອກໜ້ອຍບໍ່? ອອກໜ້ອຍດຽວ ຈັກໜ້ອຍກະໝົດແລ້ວ. ເຂົາບໍ່ມາແປງເທື່ອ? ໂທ ໂທຫາເຂົາແລ້ວ? ໂທຫຼາຍເທື່ອແລ້ວ ເຂົາບໍ່ມາ. ເລີຍພໍ່ບອກວ່າ ອີ່ພໍ່ຕົວະເພິ່ນໂອ ໂທຫຼາຍເທື່ອແລ້ວເພິ່ນບໍ່ມາ ເພາະວ່າ ມາເດີ ມີຄົນຈະເຈາະນ້ຳບາດານ ແລ້ວເພິ່ນມາຮອດແລ້ວ ອີ່ພໍ່ວ່າແປງນ້ຳໃຫ້ແດ່. ແບບຫຼາຍເທື່ອແລ້ວເນາະ ແລ້ວເພິ່ນວ່າ ໄວ້ຈະມາ ແລ້ວເພິ່ນບໍ່ໄດ້ມາ ແລ້ວພໍດີພໍ່ໂທຫາແລ້ວເພິ່ນມາ. ເພິ່ນກໍມາເບິ່ງ ແຕ່ວ່າເພິ່ນວ່າໄວ້ວ່າງກ່ອນ ແລ້ວຄ່ອຍມາແປງໃຫ້. ຖ້າແປງບໍ່ໄດ້ແລ້ວເຈາະໃໝ່ເລີຍ. ອໍ ເຈາະໃໝ່ ເພາະວ່າຖ້າແປງບໍ່ໄດ້ມັນກໍເຈາະຄືເກົ່າບໍ່ໄດ້ແລ້ວເນາະ. ແມ່ນ ຕ້ອງເຈາະບ່ອນໃໝ່ເນາະ. ແມ່ນ ຕ້ອງໄດ້ເຈາະບ່ອນໃໝ່ຫັ້ນແຫຼະ. ເຈາະບ່ອນໃໝ່ເບິ່ງດູ ເຮັດຢູ່ໝໍ້ໆກັນນີ້ນະ. ແມ່ນ ເຈາະໝໍ້ກັນແຮງກໍບໍ່ມີນ້ຳເອົາເນາະ. ແມ່ນແຫຼະ ມັນຈະແຍ່ງກັນນະ. ແມ່ນ ຈັກຊິໄປໄຫຼໄປທາງໃດທາງໃດ. ແມ່ນ ມັນຈະຖືກໃສ່ນ້ຳອັນດຽວກັນເນາະ ອັນຢູ່ລຸ່ມມັນຈະໄດ້ນ້ຳຫຼາຍກວ່າ. ບໍ່ ຕ້ອງຂຸດຢູ່ເຂດ ຢູ່ໝໍ້ນ້ຳຫ້ວຍອັນນີ້ນະ. ໂດຍ. ແລ້ວເພິ່ນກໍວ່າ ໂອ້ ແລ້ວອີ່ພໍ່ບອກວ່າ ໃຫ້ເພິ່ນ ຖ້າເພິ່ນແປງບໍ່ໄດ້ໃຫ້ເຈາະໃໝ່ເນາະ ແລ້ວເພິ່ນວ່າ ຖ້າເຈາະໃໝ່ນີ້ໃຫ້ຈ່າຍໝົດທັນທີເລີຍນະ. ແຕ່ເພິ່ນວ່າ ໂອ້ຍ ກະຕົກລົງກັນໄວ້ແລ້ວເນາະ ວ່າບໍ່ມີເງິນເທື່ອ ໃຫ້ປີໜ້າກ່ອນ ແຕ່ຖ້າມີແລ້ວຄ່ອຍຈ່າຍອັນນັ້ນ. ແລ້ວເພິ່ນວ່າ ເພິ່ນຈະມາແປງໃຫ້ ແລ້ວຖ້າແປງບໍ່ໄດ້ ແລ້ວເອົາອັນໃໝ່ ແລ້ວເພິ່ນຈະບໍ່ໃຫ້ຈ່າຍທັນທີເລີຍນະ. ແຕ່ນ້ອງຫຼ້າກະບອກວ່າເຮັດໃບສັນຍາກັນໄວ້ແລ້ວເນາະ ວ່າຖ້າເດືອນ 4 ເດືອນ 5 ນີ້ບໍ່ມີນ້ຳ ກະຕ້ອງໄດ້ມາແປງໃໝ່ໃຫ້. ເພິ່ນກະບອກເພິ່ນ ໂອ້ ວ່າໃຫ້ເຮັດຕາມສັນຍາເອົາ. ເພິ່ນກະ ພໍ່ເພິ່ນກະລົມກັນຢູ່ ໄວ້ມາເຮັດກ່ອນ ແລ້ວຄ່ອຍວ່າກັນໃໝ່ອີກ. ຖ້າຈະຈ່າຍຕອນນີ້ກໍແຮງບໍ່ມີເງິນ. ຈະເຮັດແນວໃດ? ເອົ້າ ຄັນມັນ ຕົວເກົ່າມັນບໍ່ດີແລ້ວ ເຂົາມາ ແມ່ນ ເຈາະຕົວໃໝ່ແລ້ວ ເຮົາໄດ້ເສຍເງິນຫວາ? ແມ່ນ ເສຍແບບ ເສຍໂຕອັນເກົ່າຫັ້ນນະ ເພາະວ່ານ້ອງຫຼ້າ ຕົວເກົ່າອັນ ນີ້ຈ່າຍກັນ 10 ລ້ານແລ້ວເນາະ ອໍ ຍັງ 8 ລ້ານຫັ້ນນະ. ອໍ ໂດຍ ແລ້ວເພິ່ນບອກໃຫ້ວ່າ ຖ້າວ່າຈະເຮັດບັດທັນທີເລີຍຫັ້ນນະ ແຕ່ນ້ອງຫຼ້າ ພໍ່ແມ່ເພິ່ນກໍວ່າ ຄັນມາເຈາະຕົວໃໝ່ແລ້ວ ໃຫ້ຈ່າຍໃຫ້ເບິດຕົວເກົ່າໃຫ້ໄປຊ້ຳເລີຍ ແບບຍັງ 8 ລ້ານ 6 ລ້ານ ບອກໃຫ້ຈ່າຍໄປໃຫ້ໝົດເລີຍ. ແຕ່ນ້ອງຫຼ້າກໍວ່າໃຫ້ພໍ່ແດ່ວ່າ ໂອ້ຍ ຖ້າກະເຮັດຕາມສັນຍາເອົາ ເພິ່ນກໍວ່າຖ້າບໍ່ມີນ້ຳແລ້ວເພິ່ນມາເຈາະໃໝ່ໃຫ້. ຖ້າເຮັດແນວນັ້ນມັນກໍບໍ່ມີຫຍັງເນາະ ຕອນນີ້ກໍແຮງບໍ່ມີຫຍັງເຮັດແລ້ວ. ແມ່ນ ໄວ້ປີໃໝ່ເອົາ. ນ້ອງຫຼ້າກໍແຮງຍັງຕິດໜີ້ເພິ່ນຢູ່ເນາະ. ແມ່ນ. ຕິດໜີ້ສະຫະພັນແມ່ຍິງບໍ? ແມ່ນ ສະຫະພັນແມ່ຍິງ. ເອົາເງິນຕິດໜີ້ເຂົາ ເງິນບໍ່ພໍໃນ ຍັງກໍເຮັດງານສົບອັນແມ່ຍ່າເນາະ. ແມ່ນ ງານສົບແມ່ຍ່າ. ຕອນນີ້ນ້ອງຫຼ້າຕິດໜີ້ເຂົາຢູ່ ແລ້ວກໍ ແມ່ນ ຊິໄດ້ໄປຫາເງິນຊື້ເຂົ້າຊື້ນ້ຳກິນ ແມ່ນ ອີກແດ່. ແຕ່ອີ່ຕົນພີ່ນ້ອງເນາະ ພໍ່ນ້ອງຫຼ້ານີ້ສູ້ຊີວິດແຮງ ບໍ່ມີແຮງກໍຈຳເປັນໄດ້ເຮັດ ບໍ່ມີຜູ້ໃດເຮັດ. ແມ່ນ. ເປັນລູກຫຼານ ລູກເຂີຍກໍເຮັດ ກໍພໍໄດ້ ໄດ້ກໍບໍ່ຫຼາຍເນາະ. ແມ່ນ. ພໍໃຊ້ກິນຢູ່ໃນຄອບຄົວຂອງຕົວເອງຫັ້ນ. ໂດຍ. ລູກເມຍຕົວເອງຫັ້ນ. ຄັນອ້າຍເຂີຍນ້ອງຍັງເປັນທະຫານຢູ່ ເຂົ້າທະຫານຢູ່ ກໍມີເງິນເດືອນຢູ່ເນາະ. ແມ່ນ. ແຕ່ເຂົາວ່າບໍ່ຫຼາຍຕິ 2 ລ້ານປາຍບໍ? ຕອນນັ້ນຈັກໜ້ອຍຈັກລ້ານ ເລີຍ 2 ລ້ານປາຍ. ຕອນນີ້ກໍ 2 ລ້ານປາຍ. ອ້າຍອຸ້ຍລາອອກແລ້ວຕິ ລາວວ່າບໍ່ໄຫວແລ້ວວ່າຊັ້ນ ຢູ່ໄກເດ້ວ່າຊັ້ນ ເຮັດວຽກຢູ່ໄກ ເອົາເມຍເດ້ ເບິ່ງເມຍເດ້ ຢູ່ນຳເມຍເນາະ. ແມ່ນ. ວ່າກັນໄວ້ກໍມີເມຍ ຈັ່ງໃກ້ຊິດຕິດແທດກັບເມຍ ຢ້ານມີຄົນໃໝ່ ມີຜູ້ບ່າວໃໝ່ມາຈອບ. ມັນຊິມືດຊິຄ່ຳ ທັນຢູ່ບໍ່? ທັນຢູ່ບໍ່? ທັນເທົ່າ ມັນກໍຈະແຈ້ງຢູ່ຕິ. ແຈ້ງຢູ່ເນາະ. ດຽວຊິຫານ້ອງຫຼ້າອີກພີ່ນ້ອງເນາະ ຫານ້ອງຫຼ້າໄປຊ່ວຍແປພາສາມົ້ງໃຫ້ບ່າວນຶກ. ບ່າວນຶກບໍ່ຮູ້ພາສາມົ້ງເດ້. ແມ່ນ. ກະມີຫຼານ ຫຼານກະບໍ່ຄ່ອຍນັ້ນເນາະ ຫຼານ ແມ່ນ ເຜົ່າ ຫຼານຊາຍກະ ບໍ່ຄ່ອຍຮູ້ ບໍ່ຄ່ອຍຮູ້ປານໃດ. ໂດຍ. ກະອາຍເດ້. ແມ່ນ. ຫຼານຊາຍນີ້ອາຍ ເຮົາໄປຫາແລ້ວ ໜີໄປຢູ່ບ້ານອື່ນພຸ້ນ ບາງທີກະຢູ່ປ່າພຸ້ນ ໜີຢູ່ປ່າພຸ້ນ ມີແຕ່ຫຼານເຜົ່າຫັ້ນ. ແມ່ນ. ກະເວົ້າພາສາລາວກະໄດ້ຢູ່ ແຕ່ວ່າບໍ່ຄ່ອຍ ບາງຄຳສັບ ບາງຄຳສັບກະ ແບບເຮົາເວົ້າ ເພິ່ນກະຮູ້ຢູ່ ແຕ່ເພິ່ນເວົ້າບໍ່ໄດ້ຫັ້ນນະ ເວົ້າບໍ່ເປັນ ເວົ້າບໍ່ໄດ້ເນາະ ແມ່ນ ບໍ່ແຈ້ງເນາະ. ແມ່ນ. ໂອເຄພີ່ນ້ອງເນາະ ຂອບໃຈຂອບຄຸນຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນເພິ່ນຫຼາຍໆເດີເນາະ. ຂໍໃຫ້ເພິ່ນຈົ່ງຢູ່ດີມີແຮງ ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າໃຫ້ມີ ຂໍໃຫ້ລ່ຳໃຫ້ລວຍ ສາທຸ. ແລ້ວເຈີກັນໃນຄລິບຕໍ່ໄປເນາະ. ໄປ ສຳລັບຄລິບນີ້ກະ ໂດຍ ລາໄປກ່ອນ ບາຍບາຍ.